ຫັນຄອມເມັນນີ້ທີ່ນ້ອງຊາຍເພິ່ນໄດ້ເຊັນມາຫາເນາະ ກໍຄືເພິ່ນໄດ້ໄປໃຊ້ເທັກນິກເນາະ ກໍຄືທັກມາຫາເນາະ ກໍເລີຍແຊໃຫ້ ກໍຄືໃຫ້ຝາກບົດຮຽນໄປນຳ ແລ້ວກໍວິທີການເທັກນິກການເທຣດໂດຍນຳໃຊ້ອິນດິເຄເຕີເນາະ ບໍລິງເຈີແບນທີ່ຂ້ອຍໃຊ້ນະປັດຈຸບັນເນາະ ກໍໃຊ້ມາເລື້ອຍໆເນາະ ວ່າມັນຕອບໂຈດສ່ຳໃດ. ເທັກນິກຂອງອ້າຍໃຊ້ໄດ້ຜົນເນາະ ບໍລິງເຈີແບນເນາະ ກໍຖືວ່າໃຊ້ໄດ້ຜົນນະ ຄົນໃດທີ່ສຶກສາມັນດີໆ ແບບທີ່ໄດ້ບອກໄປຫຼາຍໆຄັ້ງເນາະ ຖ້າຄົນໃດທີ່ສຶກສາມັນແໜ້ນ ລົງເລິກກັບມັນ ໂອກາດທຳກຳໄລຈະສູງ ເພາະວ່າຂ້ອຍເອງກໍໃຊ້ຕົວນີ້ມາເນາະ ກໍຖືວ່າຄ່ອນຂ້າງວ່າຕອບໂຈດເລີຍແຫຼະເນາະ ຈຶ່ງມາແຊໃຫ້. ຖ້າຕົວໃດເນາະ ທີ່ມັນບໍ່ຕອບໂຈດເນາະ ຂ້ອຍກໍບໍ່ຢາກແຊໃຫ້ທຸກຄົນ ບໍ່ຢາກໃຫ້ທຸກຄົນໄດ້ເສຍເງິນເນາະ. ສະນັ້ນດຽວຮອບນີ້ຈະໃຫ້ທຸກຄົນໄດ້ເບິ່ງເນາະ ອີກຮອບໜຶ່ງ ແລ້ວກະໜຶ່ງອໍເດີໄປນຳ ວ່າການທີ່ເຮົາເທຣດແບບນີ້ມັນມີຜົນລັບດີບໍ່ເນາະ. ດຽວໄປເບິ່ງນຳກັນເລີຍ. ຈະໃຫ້ເບິ່ງກໍຄືກຣາຟຂອງ XRP ເນາະ ເວລາກໍຢູ່ທີ່ 00 ເນາະ 11 ໂມງ 12 ໂມງເນາະ ຈະເຂົ້າ 1 ໂມງລະ. ມາ ອໍເດີນີ້ໝັ້ນໃຈຫຼາຍເນາະ ໂອ້ ໄປຫຼາຍແລ້ວ ອໍເດີນີ້ຕົງກັບເທັກນິກຄ່ອນຂ້າງວ່າແມ່ນຍຳ ວ່າຕົງກັບເທັກນິກເປະເລີຍ ອໍເດີນີ້ເນາະ. ເພາະຫຍັງຈຶ່ງວ່າຕົງໃນບໍລິເວນໂຊນນີ້ ທັງໆທີ່ຕະຫຼາດເນີ້ຍມັນເປັນແທ່ງທຽນທີ່ວ່າເດັ່ງໃຫຍ່ເນາະ. ໂຊນນີ້ທີ່ຂ້ອຍເລືອກທີ່ຈະຊື້ຂຶ້ນເນາະ ທັງໆທີ່ຕະຫຼາດເນີ້ຍມັນຍັງເປັນແທ່ງແດງລົງມາຍາວ ເພາະວ່າໂຊນນີ້ມັນຕ້ອງມາໃກ້ກັບເສັ້ນທີ່ເປັນຖານຂອງແນວຮັບ. ສະນັ້ນ ໂຊນນີ້ໂອກາດທີ່ມັນຈະຜັກດັນລາຄາຂຶ້ນໄປຂຽວນີ້ສູງ ຂ້ອຍເລີຍເລືອກອອກ ກໍຄືຊື້ຂຶ້ນເນາະ. ຜົນລັບທີ່ອອກມາກໍຄືວິນເລີຍເນາະ ອອກໄປຢູ່ 50 ຫຼຽນເນາະ ກະໄດ້ມາ. ສະນັ້ນຄົນໃດທີ່ຢາກລົງເລິກ ແມ່ນຈິ້ມລິງທີ່ໜ້າໂປຣໄຟ ຈະມີຝາຍບົດຮຽນໃຫ້ ແລະ ໄປສຶກສາ ຕ້ອງສຶກສາໃຫ້ມັນແໜ້ນເນາະ. ຫາກຄົນໃດທີ່ສຶກສາແໜ້ນ ໂອກາດທຳກຳໄລກໍຈະສູງຂຶ້ນ.